ສະບາຍດີພີ່ນ້ອງທຸກຜູ້ທຸກຄົນເດີ. ມື້ນີ້ມາຊື້ໄຂ່ເຮືອນເອື້ອຍ ເພິ່ນຢູ່ນອກ ແລະລ້ຽງໄກ່ແດ່ ລ້ຽງປາ ລ້ຽງເປັດ ປູກຝັງຫຼາຍຢ່າງຫຼາຍແນວ ແລະຊິພາໄປເບິ່ງວ່າລາວມີອີ່ຫຍັງແດ່ ມາຊື້ໄຂ່ນຳເພິ່ນ ຊື້ໄຂ່ສົດ ລາວຢູ່ອອກມາທາງນອກ ແບບວ່າແຖວນີ້ຫັ້ນດິນກວ້າງຂວາງໄປເບິດແຖວນີ້. ນີ້ເຂົ້າມາໃນເຮືອນເພິ່ນ ເຮືອນເອື້ອຍຢູ່ຂ້າງບ້ານ. ເບັນຈີ ເບັນຈີ ເບັນຈີເອີຍ ເຮັດຫຍັງ? ເບັນຈີເຮັດຫຍັງ? ຮະ? ໄປເກັບໄຂ່ໄປເບັນຈີປະ ໄປເອົາໄຂ່ໄກ່ປະ. ມາເບິ່ງໄຂ່ລາວທີ່ເກັບມາແລ້ວເດ້. ຈັກໜ່ອຍຈັ່ງຊິພາໄປເບິ່ງໄກ່ຢູ່ພຸ້ນ. ໂອ້ ໄຂ່ ເກັບມື້ໜຶ່ງໄດ້ຈັກແຕນີ້ເອື້ອຍ ມື້ນີ້? ໂຕນີ້ແມ່ນເກັບມື້ນີ້ບໍ? ລະຫວ່າງຫ້າແຕ ລາວເກັບມາແຕ່ລະມື້. ລາວລ້ຽງໄກ່ໄຂ່ ນີ້ແມ່ນໃສ່ແລ້ວລຽບຮ້ອຍແມ່ນບໍ່ເອື້ອຍ? ແຕໜຶ່ງເທົ່າໃດນີ້? ໂຕນີ້ 7 ດອນ 50 ແຕ່ວ່າດຽວນີ້ອັນລະ 7 ດອນກໍຂາຍ. ໂອ້ 7 ດອນ ແຕ 18 ໜ່ວຍ ໄຂ່ອໍແກນິກ ລາວລ້ຽງເອງ ລາວລ້ຽງຢູ່ພຸ້ນ. ແລ້ວຈັ່ງຊິພາໄປເບິ່ງໄຂ່ ໃຜຕ້ອງການ ມີເດີ ມີຫຼາຍຢູ່ ໄຂ່ສົດໆໂລດເດ້. ສົນໃຈນີ້ຕິດຕໍ່ໄດ້ຢູ່ເທີແຣວເຮົາ ເຮົາຊິບໍລິການໃຫ້ເດ້. ລາວເກັບມາແລ້ວກໍເອົາມາລ້າງ ເຊັດຄັກແດ່. ຢ້ານມັນເປື້ອນ. ຢ້ານມັນເປື້ອນ. ມັນກໍງາມເດ້ ເດ້ ງາມເດ້ ເຮົາເຊັດອີກ. ແຕ່ລະມື້ເກັບທຸກມື້ແມ່ນບໍ່ເອື້ອຍ? ເກັບທຸກ ເອີ ເກັບທຸກມື້ ໄລ່ເປັນເທື່ອລະກະຄຸ ເທື່ອລະຫ້າ ອັນນີ້ແມ່ນບໍ່ ຫ້າແຕໃຫຍ່. ໄດ້ ໃຫ້ໄດ້ຫຼາຍ ເພາະມາໃໝ່ໄຂ່ຫັ້ນ ໄກ່ມາໃໝ່ 100 ໂຕພຸ້ນ. ໂອ້ ຈະເກັບໄດ້ຖືເປັນຄຸພຸ້ນແຫຼະ. ເອີ ເກັບໄດ້ເທື່ອກະຄຸກະຖັງຂາວນີ້ ໄຂ່ໄກ່ສົດໆ ເພາະວ່າລາວລ້ຽງຢູ່ອັນນັ້ນ ເບື້ອງທາງຫຼັງ ດິນລາວກວ້າງ ບັກກວ້າງໆໜຶ່ງ ບັກຫຼາຍໆ ເອເກີໜຶ່ງ ມີລ້ຽງປາ ລ້ຽງເປັດ ລ້ຽງອີ່ຫຍັງ ມີເບິດພຸ້ນ. ໄຂ່ງາມໆ ໜ່ວຍບັກໃຫຍ່ບັກໃຫຍ່ ສົດໆໂລດນະ. ດຽວຊິພາໄປເບິ່ງໄກ່ຈັກໜ່ອຍ. ລາວອັນນັ້ນ ລາວໄປຫາໜໍ່ໄມ້ມາ ຢູ່ບ້ານລາວຫັ້ນເປັນຕາມ່ວນຕາມ່ວນ ແຕ່ວ່າພຸ້ນ ອອກໄປທາງນອກ ແບບວ່າທິວທັດທຳມະຊາດຂະໜາດໂລດນະ. ອັນເດ ໄກ່ລາວ ໂອ້ນ ໄກ່ໄຂ່ ຈັກໜ່ອຍຈັ່ງຊິອັນນັ້ນ ຊິຍ່າງອອກໄປເບິ່ງ. ນີ້ມາທາງຫຼັງ ລາວເກັບໜໍ່ໄມ້ມາ ລາວກໍມາເຮັດດອງໄວ້. ນີ້ໜໍ່ໄມ້ ໂອ້ ໜໍ່ໄມ້ໃຫຍ່ເດ້ນີ້ພີ່ນ້ອງ. ປາດທິໂທ ລາວເຮັດດອງເປັນຖົງເປັນຖົງໄວ້ ເຮັດໜໍ່ໄມ້ດອງ. ອັນນີ້ແມ່ນໜໍ່ໄມ້ທີ່ລາວເກັບມາ ອັນບັກໃຫຍ່ບັກໃຫຍ່ພຸ້ນນະ. ສົງໄສຢູ່ຫຼັງບ້ານນະບໍ ຫຼືຢູ່ໃສນີ້? ອ້າໂທ້ ໜໍ່ໄມ້ອີ່ຫຍັງນີ້ເນາະ ເຮັດເອົາໄວ້ເກັບໄວ້ກິນດົນ ເຮັດເປັນຖົງເປັນຖົງ ເຮັດໜໍ່ໄມ້ດອງ. ຄືຊິແມ່ນລາວໜຶ້ງບໍ ຫຼືວ່າລາວເຮັດແນວໃດນີ້? ຄັກດີ. ຫຼັງຈາກນັ້ນລາວກະ ບັດມັນອັນນີ້ລາວກະເອົາມາຫ້ອຍໄວ້ ບັດນີ້ເກັບໄວ້ກິນດົນໆ. ເຮັດແບບຢູ່ບ້ານເຮົາໜໍ່ໄມ້ດອງ ເກັບໄວ້ກິນຍາມມັນອັນໜໍ່ໄມ້ເຊົາອອກ ເພາະວ່າຢູ່ເມກາເພິ່ນອອກປີໜຶ່ງເທື່ອໜຶ່ງໜໍ່ໄມ້ຫັ້ນ. ເອີ ເອົາລົມອອກຫັ້ນແຫຼະເດ້. ຕົ້ມບໍ່ນີ້? ເອີ ຕົ້ມແລ້ວກໍຫ້ອຍໄວ້ແນວນີ້ ກໍຈະກິນນະ ເຫັນບໍ່ ຢູ່ເມືອງລາວເມືອງໄທຫັ້ນນະ. ແຕ່ວ່າເຮົາອັດດີໆ ເຮົາອັດດີໆ ບໍ່ໃຫ້ລົມຜິວ. ໂອ້ ແຕ່ວ່າເຮົາຕົ້ມ ບໍ່ແມ່ນໜຶ້ງບໍ່ເອື້ອຍ? ເນາະ ຕົ້ມກໍໄດ້ ໜຶ້ງກໍໄດ້. ໂອ້ ຕົ້ມເອົາເດ້. ແລ້ວເອົານ້ຳໃຫ້ໃສ່ຄືນບໍ່? ບໍ່ແຫຼະ ນ້ຳມັນເຮົາກໍໃສ່ຖົງແລ້ວກໍຕົ້ມນຳກັນຫັ້ນເນາະ. ເອົານ້ຳມັນເອົາໃສ່ຖົງ. ຖົງນີ້ເຮົາຕົ້ມເລີຍບໍ່? ຕົ້ມ. ໂອ້ ເພາະວ່າຂ້າເຊື້ອພອມເດ້. ໂອ້ ຂ້າເຊື້ອພອມເດ້ ຄັນບໍ່ອັນນັ້ນມັນກະ ແບບວ່າເອົາໃສ່ຖົງແລ້ວຈຶ່ງຕົ້ມແມ່ນບໍ່ເອື້ອຍ? ເອີ. ແລ້ວຖົງນີ້ເຮົາຮັດແໜ້ນໄວ້ເລີຍບໍ່ ຫຼືວ່າ? ບໍ່ ບໍ່. ເພາະວ່ານ້ອງ ແມ່ນ ມັນກໍພຸ່ງຂຶ້ນເນາະ ມັນຮ້ອນ. ໂອ້ ຄັກເດີເບິ່ງ ຄັກຂະໜາດ ເຈົ້າເຮັດ ຊ້ອນຫຼາຍໆຖົງໜຶ່ງໄວ້ ເພາະວ່າຖ້າມັນຮົ່ວ. ຈະເຮັດໄວ້ແຕ່ລະເທື່ອກໍແບບນີ້ບໍ່? ແບບນີ້ແລ້ວກໍເຮົາກໍ ເພາະວ່າເຮົາໃສ່ແກ້ວໄວ້ມັນງ່າຍ ແຕ່ວ່າເຮົາບໍ່ມີແກ້ວນະ. ໂອ້ ແກ້ວທຳອັນນ່າ ເອື້ອຍເຄີຍໃສ່ແກ້ວເກົ່າ ມັນບໍ່ເປັນ. ເອົາໄວ້ກິນດົນ ເກັບໄວ້ກິນ ເກັບໄວ້ກິນດົນໆ ວິທີ ແກ້ວເກົ່າຫັ້ນມັນຈະຜິວ ມັນແໜ້ນ ມັນບໍ່ແໜ້ນຫັ້ນນະ. ອໍ ເຮົາຕ້ອງມີແນວອັດຢ່າງດີຫັ້ນນະ. ອັນນີ້ເຮົາໃສ່ແນວນີ້ແລ້ວເຮົາອັດມັນດີກ່ອນ. ອັນນີ້ລະເຮັດ ເຫັນບໍ່ ຢູ່ເມືອງໄທຫັ້ນນະ ເຂົາເຈົ້າເຮັດອັນນີ້ ເຂົາເຈົ້າຫ້ອຍໄວ້ຫັ້ນເດ້ ເຂົາຂາຍ. ເອີ ເຫັນຢູ່ ຫາກຢ້ານວ່າຢູ່ພີ້ມັນບໍ່ຄືກັນຫັ້ນນະ. ເອີ ເຫັດຫອມມັນສຸກບັກຫຼາຍໆ. ໂອ້ ແມ່ນບໍ່? ໂອ້ ໜໍ່ອັນບັກໃຫຍ່ບັກໃຫຍ່ເນາະ. ຄັກອີ່ຫຼີ. ໂອ້ ຊິເຜົາ ເອົາໄວ້ ເອົາໄວ້ເຮັດຊຸບເນາະ ແມ່ນບໍ່? ໃຊ່ ແມ່ນບໍ່? ປ້າທິໂທ ອັນນີ້ແມ່ນກະຖັງໜໍ່ໄມ້ສົມດາວ. ອໍ ງາມເດ້ ເບິ່ງເດີ. ໃສ່ ເບິ່ງ ຫາກໍເຮັດມື້ນີ້ ມື້ຄືນນີ້. ຄັກຢ່າງດີ ລາວຮູ້ໄດ໋ເອື້ອຍ ລາວເຮັດ ແຕ່ຕອນນັ້ນລາວປູກຂ່າ ປູກອີ່ຫຍັງ ເຮັດເປັນກຣີນເຮົາສ໌ຫຼາຍຢ່າງ. ດີລະວ່າ. ເດ້ ເດ້ ເຮັດເປັນໜໍ່ໄມ້ສົມໄວ້ ເປັນກະໝໍ້ໃຫຍ່ໆ ຈັ່ງຊີ້. ໂຕນັ້ນກະແມ່ນ ສອງໝໍ້ໃຫຍ່ ເກັບໄປກິນດົນ ໆ ມັນຈະແຊບ. ແມ່ນ. ໂອ້ ຄັກເວີຍ ລາວເຮັດ ວິທີຖະໜອມອາຫານໄວ້ກິນດົນໆ ເພາະວ່າປີໜຶ່ງອອກເທື່ອໜຶ່ງໜໍ່ໄມ້ ເຮົາເພື່ອຊິຮອດປີໜ້າ ເຮົາກໍໄດ້ກຸ້ມໄປດົນເຕີບ ຄັນຊິວ່າລະເນາະ. ເຮັດແຈ່ວກິນ ເຮັດແຈ່ວ ເຮັດແຈ່ວໜໍ່ໄມ້ສົມ ປີ້ງປາ ແລ້ວກະລາວກະລ້ຽງປາ ລ້ຽງຫອຍ ລ້ຽງກຸ້ງ. ໄປໃສລະເດັກນ້ອຍ? ເດັກນ້ອຍດິນຢູ່ພຸ້ນ ຢູ່ທາງຫຼັງບ້ານ. ເຈົ້ານາຍພາກັນ ອັນນ່າ ຊິພາອອກໄປເບິ່ງ. ອັນເດເດັກນ້ອຍຈ້ະ ປ້ອນໜ້າປະລໍຢູ່. ອັນນີ້ມັນບັງຄະລາມ ລາວຍັງບໍ່ທັນໄດ້ເຮັດເທື່ອ ຕອນໄປຫາໜໍ່ໄມ້ ແລ້ວກະເອົາອັນນັ້ນມານຳ ເອົາບັງມັນມານຳ. ລຸງໄປໃສເອື້ອຍ? ໂອ້ ເດໄກ່ລະ ເດໄກ່. ອອກມາ ອອກຈາກໄຂ່ ຫຼັງຈາກໄຂ່ແລ້ວກໍພາກັນອອກມາຍ່າງນອກຢູ່. ມີແຕ່ໂຕງາມໆ ຢາກກິນເຫຍື່ອເດ້ນີ້. ສະອອນໄກ່ງາມ ນີ້ໄກ່ໄຂ່ ໄກ່ແມ່ໄຂ່. ນີ້ ເອົາຜັກ ອັນ ຜັກແຂ້ວໃຫ້ເພິ່ນກິນນີ້ ພາກັນແຕກມາໂດຍໄດ້ນີ້ ເດີ ນີ້ເດີ ໄກ່ລ້ຽງແບບ ມັນເຂົ້າໄປໃນໄຂ່ ເຂົ້າໄປໄຂ່ ມັນເຂົ້າໄປໄຂ່ ຍາມມັນໄຂ່. ໂອ້ ລາວເຂົ້າໄປໃນອີກ ໃນສ່ວນໜຶ່ງ ເອົາໄປໄຂ່ເດ້. ຍາມນີ້ກໍອອກມາ ກິນກໍກິນຜັກ ກິນຫຍັງ ສົດໆໂດດ ຈາກສວນ. ສົນໃຈນີ້ແມ່ນ ໄຂ່ກໍມີຫຼາຍ ໄກ່ກໍມີຫຼາຍ ປາກໍມີ. ນີ້ ອາຫານກິນ ກິນຜັກ ກິນອັນນີ້ເດ້ ເອົາ ກິນ ພາກັນກິນ. ໂອ້ ຕົ້ນ ໂອ້ ຈັກເອົາກ້າແກ່ນມັນ ເປັນຮ້ອຍຕົ້ນພຸ້ນລະວ່າ ພຸ້ນ ເບື້ອງທາງຫຼັງ. ສະບາຍດີລຸງ ເຮັດອີ່ຫຍັງລຸງ? ໂອ້ຍ ເຮັດ ດີເດ້ ສະບາຍດີ. ເຮັດດິນເຮັດຮົ້ວລະວະ. ເອົາລູກ ຂະໜາດດິນຮົ້ວເດ້ຫັ້ນ. ນີ້ ໄກ່ເດ້ ຂ້ອຍມາເອົາໄຂ່ລູກ ເດ້ ໄຂ່ມັນຢູ່ ໄກ່ຢູ່ ອັນນີ້ແມ່ນສວນຢູ່ໃນ ລຸງໄດ້ເຮັດອັນເຮືອນໄກ່ເດ້ ພຸ້ນ ໄກ່ລາວມີບ່ອນຍ່າງບ່ອນອີ່ຫຍັງຄັກແນ່ເດ້ ເດ້ ອັນນີ້ເພິ່ນລາວເຮັດບ່ອນໄກ່ຊິໄຂ່ ມັນໄຫຼອອກມາ ອັນນີ້ບັດມັນໄຂ່ຢູ່ໃສເອື້ອຍ? ມັນເຂົ້າໄປໃນ ໂອ້ ມັນກະໄຫຼ ບາດນີ້ເຮົາໄປເກັບ ໂອ້ ອັນນີ້ມັນທາງມັນຂຶ້ນ ນັ້ນມັນຍັງບໍ່ໄຂ່ ບໍ່ໄດ້ປື້ນ ຢ່າທັນຟ້າວດຶງມັນຂຶ້ນໄດ໋ ຕົວເອົາມາແຕ່ບ້ານນ້ອງຫັ້ນ ມັນບໍ່ຕາຍດອກ ເພາະວ່າ ຕາຍແລ້ວ ມັນຢູ່ນຳກະຖາງ ອ້າວ ຮຽບຮ້ອຍ ອັນນີ້ເອົາ ໂອ້ ມາເມື່ອວານນີ້ ນີ້ໜໍ່ໄມ້ລາວຊິມາປູກ ໂອ້ ມາເມື່ອວານ ຕົວລຸ້ນໜໍ່ໃຫຍ່ເບິ່ງໜຶ່ງນີ້ບໍ? ນີ້ເດ້ ໂອ້ ໂອ້ ຄັກເວີຍ ລາວໄປຂຸດໄດ້ມາເດ້ ຕົວນີ້ຫັ້ນຄືຊິເກີດ ນີ້ແນ່ນອນ ຄັນຊຸມນີ້ ຕົວນັ້ນຄືຕາຍເນາະ ຄືຂຸດມາຄັກແນ່ ຕາຍ ຕົວນີ້ຕ້ອງເກີດ ເກີດແນ່ນອນເລີຍ ພຸ້ນລົດລາວບັກຄັກໆເສີຍ ບຶ້ນໆໆໆ ລົດຍາມນັ້ນ ມີເບິດ ອັນນີ້ວ່າຝົນຕົກ ເຂົ້າມາຖືກຝົນຕົກມື້ວານນີ້ ມາຕອນໃດກໍບໍ່ມາແລ້ວວ່າ ຝົນມັນຕົກ ມາຕອນຝົນຕົກໂດດ ອັນນະ ອັນນີ້ແມ່ນຫຍັງເອື້ອຍ? ນີ້ແມ່ນຫຍັງ? ຂ້ອຍບໍ່ເຫັນ ໂອ້ ຊິລ້ຽງປາອັນນັ້ນ ຕະລາເປຍ ໂອ້ ລາວຊິລ້ຽງປາເທລາເປຍ ໄປເອົາທີ່ໜ້ານີ້ແຫຼະ ໂອ້ ເພາະວ່າຂ້ອຍມາຕອນນັ້ນຂ້ອຍບໍ່ທັນເຫັນ ເອົາປາຕະລາເປຍ ໂອ້ ລາວຊິເອົາປາເທລາເປຍມາໃສ່ ນັ້ນ ບໍ່ໃຫ້ວ່າໂລດພີ່ນ້ອງເອີຍ ຕິ ອັນນີ້ລາວອັນນັ້ນ ບ່ອນລາວປູກບັກຖົ່ວ ໂອ້ ບັກເຂືອສົ້ມລາວ ຕົ້ນຈົນຊິເປັນດອກເດ້ ເດ້ ອັນນັ້ນໝາກໂຕນແມ່ນບໍ່ເອື້ອຍ? ບໍ່ ບໍ່ແມ່ນໂຕນເດ້ລະ ໝາກອຶ ອ້າວ ແມ່ນບໍ່? ໂອ້ ເຄືອຍາວປານນີ້ເດ້ ໝາກອຶ ຍັງບໍ່ໄດ້ໃສ່ນັ້ນ ມັນເຫັນບໍ່ ຍອດມັນໃຫຍ່ບໍ່ລະ ເດ້ ຍອດມັນໃຫຍ່ ຍອດມັນໃຫຍ່ເດ້ ໝາກອຶຈົນຊິເປັນໝາກ ບັດຂອງຂ້ອຍຍັງບໍ່ທັນໄດ້ພໍສ່ຳໃດ ຍັງບໍ່ໄດ້ເອົາເກືອໃສ່ເອົານະ ລາວຄູນ ລາວເອົາຂີ້ດິນໃສ່ສູງໆ ພຸ້ນນະ ບັກສູງໆໜຶ່ງ ລາວປູກຄັກຂະໜາດເລີຍ ຕອນຂ້ອຍມາບໍ່ໄດ້ເຫັນ ຍອດມັນ ຕອນມາຕອນນັ້ນ ຍອດໃຫຍ່ໆ ຖ້າເບິ່ງ ບັດນີ້ຊິມາອີກ ບັດຍາມມັນອັນນັ້ນ ເດັດອັນນີ້ມັນຖິ້ມບໍ່ ໃຫ້ມັນ ເອົາຊະມາຊິເດັດເອົາ ເດັດຖິ້ມຫັ້ນບໍ່ ໃຫ້ມັນຍອດໃຫຍ່ລະວ່າ ໂອ້ ມີເຕັກນິກໃນການອັນນີ້ອີກ ມັນບໍ່ ເຮົາບໍ່ຕ້ອງການ ມີຫຍັງ ປາເຮົາເດ ເປັນຈັ່ງໃດເດ? ໂອ້ ປາກະຫຼາຍ ແຕ່ວ່າຝົນມັນຕົກ ແຖວນັ້ນແມ່ນດິນນະເບິດ ແຖວນັ້ນ ດິນນະເບິດແຫຼະ ໂອ້ ພຸ້ນແມ່ນດິນນະເບິດໄດ໋ພີ່ນ້ອງ ແຖວນັ້ນ ມາດິນມາທ່ຽວເດີ ອອກມາເຂດສີນອກໆແດ່ ຂ້ອຍກະຢູ່ໃກ້ກັນນີ້ແຫຼະ ບໍ່ໄດ້ໄກກັນ ບໍ່ພໍ 10 ນາທີດອກ ຄຸ້ມຢູ່ບ່ອນເປັນຄຸ້ມໃຜຄຸ້ມມັນຢູ່. ແມ່ນຫຍັງ? ໜໍ່ໃຫຍ່ນະ ໂອ້ ໜໍ່ໃຫຍ່ ໂອ້ ໂອ້ ເຂົ້າໄປເບິ່ງສາລາ ລາວເຮັດສາລາອີກ ເບື້ອງທາງເບື້ອງຫຼັງ ອັນນີ້ທາງຫຼັງບ້ານລາວ ອອກມາທາງແຖວນັ້ນແມ່ນເບິດ ແມ່ນດິນນະເບິດ ອັນເດ ສາລາກໍເປັນຕາມ່ວນຕາມ່ວນ ສາລາພັກໃຈ ຮະ ເຂົ້າໄປໄອ້ຊາຍນັ້ນນະ ນີ້ສາລາລາວຄັກໆ ມາກິນຕຳບັກຫຸ່ງ ມາເດີ ມາເດີ ມາກິນຕຳບັກຫຸ່ງ ມາເຮັດຕຳບັກຫຸ່ງກິນເດີ ມາພັກຜ່ອນ ສາລາພັກໃຈ ອັນເດ້ໜອງນະ ມັນເລິກໂຕນະ ມາພີ້ນ້ອຍ ບໍ່ໄດ້ລ້າງເທື່ອໃນບາງ ຕອນມັນໜາວຈິງ ມັນມາຢູ່ນີ້ໂຕເປັດ ໂອ້ຍ ຈະແມ່ນມີຄວາມສຸກເດ້ພີ່ນ້ອງເອີຍ ມັນສະຫວາດ ມາຂີ່ເຮືອເດີພີ່ນ້ອງ ໃນເຮືອກໍມີໄດ້ຫັ້ນເດ້ ໂກ ກົມມາລີເດ້ວ່າ ມາຂີ່ເຮືອເພັດມາ ມາຍາມຕອນນ້ຳຫຼາຍເດ້. ມາເດີ ມາຂີ່ເຮືອເດີ ມາຂີ່ເຮືອ ມີໜອງ ມີໜອງປາ ມາເກືອປາມາ ໃສ ຢູ່ໃນ ເອົ້າ ລະບໍ່ໄດ້ເອົາເຂົ້າມາຫວາ ໃສ ເຂົ້າບໍ່ໄດ້ເອົາມາຕິ. ປາມີປາຊິວ ເດ້ໆໆ ເຕົ່າ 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 ເຕົ່າຫຼາຍໂພດ ບໍ່ໄດ້ກົບຫຼືເຕົ່າ ເຕົ່າ ເຕົ່າ ໂອ້ ຫຼາຍໆ ສະດາວຕໍ່ເຕົ່າ ກິນບໍ່ ກິນເຕົ່າບໍ່ ກິນເຕົ່າ ກິນເຕົ່າ ແກງແຕ່ໜໍ່ໄມ້ສົ້ມ ນີ້ແມ່ນເຕົ່າ ບໍ່ໄດ້ເອົາເຫຍື່ອປາມາຊ້ຳ ກໍເລີຍບໍ່ເຫັນ ເຫຍື່ອປາລາວຍັງບໍ່ໄດ້ເອົາມາ ຢູ່ກົ້ນລົດລາວ ລາວຊື້ມາ ບ່ອນລ້ຽງປານີ້ ບ່ອນລ້ຽງປາທາງເບື້ອງຫຼັງ ອັນນັ້ນມັນບ່ອນປູກຜັກລາວ ປູກຜັກ ຍ່າງອອກມາທາງນີ້ແມ່ນເຮັດສາລາ ລ້ຽງເປັດ ລ້ຽງໄກ່ ອັນເດເປັດ ອັນເດ ເຜືອ ອັນນັ້ນກໍອີກໜອງໜຶ່ງຢູ່ພຸ້ນ ອັນເດ ແຖວນັ້ນແມ່ນດິນນະເບິດ ຂອບເຂດ ຢູ່ສະຫວາດສະເຫວີຍກວ້າງຂວາງ ຂ້ອຍລະມັກທິວທັດທຳມະຊາດ ຫັນໃຈສະດວກດີແບບນີ້. ຕົ້ນອັນນັ້ນແນ່ເນາະ ເອສປາຣາກັສແມ່ນບໍ່? ນັ້ນມີເບິດ ບໍ່ເປັນຫຍັງດອກ ຊຽນບູຂີ້ຕົມຢູ່ແລ້ວ ບໍ່ຕ້ອງເປັນຫ່ວງ ລຸ້ນນີ້ຊ້ຳ ວ່າຊັ້ນອີກ ເຫັນບໍ່? ຮະ ໝາກແຕງເດ້ນີ້ ໂອ້ ແມ່ນບໍ່? ໂອ້ ເກີດໄປເບິດທຸກຈຸດ ໂອ້ ໝາກແຕງດິບບໍ່? ແນວກິນດິບບໍ່? ເຈົ້າຫັ້ນຕິ ອ້າວ ແມ່ນບໍ່? ເອົາ ເຈົ້າກະປູກແນວກິນດິບນີ້ຕິເອື້ອຍ ລະມີແຕ່ສຸກ ບໍ່ໄດ້ປູກ ປູກເປັນແບບນັ້ນລະ. ນີ້ແມ່ນໝາກຖົ່ວ ຂຶ້ນໄດ້ເດ້ນີ້ ໂອ້ ລາວຊິໄດ້ກິນກ່ອນໄດ໋ປີນີ້ ອັນໃດລາວກໍເລີ່ມງາມແລ້ວນີ້ເດ້ ຈົນຊິເປັນເຄືອແຫຼະ. ນີ້ບັກເຂືອສົ້ມລາວກໍປູກໃສ່ ອັນນັ້ນແມ່ນບ່ອນລາວປູກຂ່າ ຕ້ອງໄດ້ເອົາອັນນີ້ປົກຍາມໜາວ ປູກຂ່າ. ຮະ? ເອົາໜໍ່ໄມ້ຈະມາປູກຕອນໃດ? ຂ້ອຍຄືບໍ່ເຫັນ. ເອົາ ຂ່າໄປໃສເບິດເດເອື້ອຍ? ມັນຍັງບໍ່ຂຶ້ນ. ໂອ້ ມັນຍັງບໍ່ຂຶ້ນ. ມັນຂຶ້ນຍາກປີນີ້ນະ ຂຶ້ນຍາກ. ນີ້ແມ່ນຜັກຊີນະ ຜັກຊີງາມແທ້ງາມວ່າຄືກັນເນາະ ຜັກຊີ ເກັບໄປກິນກັບປົ່ນເດ້. ພຸ້ນເດ້ ງາມພຸ້ນເດ້. ເອົາໂຕໃຫຍ່ພຸ້ນກໍຈະເອົາ. ຢູ່ພີ້ອີກ ເຕັມເບິດສີເບິດແດງນີ້ເດ້. ຜັກຊີເຕັມ ງາມປານຫຍັງເລີຍ ຜັກຊີນີ້ ຜັກຂົມກໍມາເກີດຢູ່ນີ້ເດ້ ໄປກິນພັນປາ ໂຕໄປກິນກັບພັນປາ. ໃສ່ບັກເຂືອຈະວ່າເອື້ອຍ. ໂອ້ ບໍ່ຮູ້ເດ້ບັກເຂືອຫຍັງ. ບັດນີ້ກ່ອນ ຊົມສວນກ່ອນ. ມາເບິ່ງໜອງ ເຢັນສະບາຍ ເຢັນສະບາຍຊາວນາເດ້ ເຢັນສະບາຍຊາວນາວ່າຊັ້ນ. ດອກໄມ້ກໍງາມ ດອກກຸຫຼາບ ກິນລົມຊົມວິວທິວທັດ. ໜອງນີ້ຈະລ້ຽງຫຍັງເອື້ອຍ? ກົບ ບໍ່ມີຫຍັງດອກໜອງນີ້ນະ ວ່າຊິຖົມມັນຢູ່ ໂດນຕົວມໂລດ ວ່າຊິຖົມມັນຢູ່. ໂອ້ ເອົາມາເບິ່ງໝ່ອງນີ້ອີກບັດນີ້ ແນວນີ້ຫຼານນ້ອຍ ຫຍ້າກະຫົກ ຫົກ ເອົາ ຝົນຕົກແລ້ວຫຍ້າກະຫົກ. ດອກໄມ້ມັນຍັງບໍ່ໄດ້ເປັນຫຼາຍ. ໂອ້ ເອົາເຂົ້າໄປຢູ່ໃນ ຝົນຕົກໃສ່ເນາະ ມີຢູ່ ລະເຮັດເປັນອັນນີ້ໄວ້ ທິວທັດນີ້ງາມຫຼາຍ. ມາເດີ ມາເດີພີ່ນ້ອງເອີຍ ມາຢ້ຽມມາຢາມທາງເທັກຊັສເຮົາເດີ ເທັກຊັສ. ໄປຢູ່ກາງຫັ້ນລະ ຍ່າງໄປຢູ່ກາງ ມັນໄດ້ສອງ ຫັ້ນລະ ຈະໄປຫາດອກໄມ້ເລີຍ. ມາອີກມຸມໜຶ່ງ ສຽງເບ ອັນນັ້ນແມ່ນຕົ້ນ ອັນນັ້ນແມ່ນບໍ່ ຫົວສາຄູໄດ໋ນີ້. ນີ້ແມ່ນຕົ້ນຫົວສາຄູລະ ມີເບິດທຸກຢ່າງທຸກແນວ ຢູ່ໃນເຮືອນລາວປູກໄວ້ທຸກ ນີ້ບໍ່? ໂອ້ ເຮັດຂະໜົມຄືກັບອັນນ່າ ເຂົ້າອັນນ່າ ຂະໜົມອັນນ່າ ອີ່ຫຍັງເກາະ ອັນມັນຕົ້ນຫັ້ນນະ. ໂອ້ ເຮັດຄືຂະໜົມມັນຕົ້ນບໍ່? ເຮັດອັນນັ້ນເດ້. ນີ້ແມ່ນອີກມຸມໜຶ່ງ ມຸມໜ້າບ້ານ. ອັນນີ້ແມ່ນລາວຊິເຮັດເປັນພຸ້ມຂຶ້ນມາຊະນີ້ ບັດນີ້ກໍມານັ່ງ ບັດອາກາດຍາມນັ້ນ ຍາມຮ້ອນ. ອັນນີ້ແມ່ນລະດູການ. ອ້າວ ແມ່ນບໍ່? ຕົ້ນໝາກສະໝໍອີກບໍ່ຫັ້ນ? ນີ້ເດ້ ນີ້ກໍຕົ້ນໝາກສະໝໍລາວວ່າ ນີ້ຕົ້ນໝາກສະໝໍ. ເປັນໝາກແລ້ວບໍ່ເອື້ອຍ ຫຼືຍັງ? ຢູ່ໃສ? ໜ່ວຍ ສອງໜ່ວຍນີ້ ນີ້ໜ່ວຍໜຶ່ງ ແລ້ວກໍນີ້ ອັນນີ້ໜ່ວຍໜຶ່ງ ນີ້ເດ້ ເດ້ ເດ້ ໜ່ວຍ. ໂອ້ ເດ້ ໂອ້ ເດ້ ມັນກໍເປັນ. ອືຮະ ຕົ້ນຫຍັງຫັ້ນ ຈະປູກຕົ້ນຫຍັງຫັ້ນ? ດອກໄມ້ເຫຼືອງໆ ຫັ້ນເດ້ ປີກາຍນີ້ເຫັນຫວາ ຖ່າຍຮູບອອກ. ໂອ້ ເອົາ ມັນຕາຍບໍ່ເອື້ອຍ? ແຕ່ວ່າຂຽວຢູ່ ແລ້ວຄືບໍ່ປົ່ງຫັ້ນເດ້ ຈັກໜ້ອຍ ຫັ້ນເດ້ ແລ້ວມັນຄືບໍ່ປົ່ງອອກຫັ້ນນະ. ມັນບໍ່ທັນຮອດຍາມ ຫາແຕ່ຫວິດໜາວ. ເຫັນບໍ່? ຂຽວຢູ່ໄດ໋ລະ. ພາກັນຍ່າງຊົມສວນ ຍັງບໍ່ທັນແລ້ວ. ອັນນີ້ວັນແລ້ວສວນໜຶ່ງ. ເອົາລະໄໝ? ເບ້ຍຫຍັງ? ຍັງບໍ່ທັນເອົາຫຍັງນະ ສຳຫຼວດກວດກາເບິ່ງກ່ອນ. ດອກໄມ້ຂອງ ໂອ້ ຄືນຳນາງໝີເດ້ ຊິເຮັດໂຄ້ງໄປນະ. ໂອ້ ລາວຊິເຮັດໂຄ້ງມາໃສ່ນີ້. ໂອ້ຍ ຄັນຊັ້ນຍາມນີ້ເນາະ ຍາມອັນນີ້ຈັກໜ້ອຍຂ້ອຍກໍລະມາຢູ່ນີ້ຕະຫຼອດໄດ໋ບັດນີ້. ອັນນີ້ເອື້ອຍກໍບໍ່ງາມ. ອັນເດ ອັນນີ້ ໂອ້ ລາວມາໃສ່ຢ່າງໜັກເລີຍ. ແພງເດ້. ແມ່ນບໍ່? ອັນນີ້ແມ່ນຕົ້ນມັງກອນ ມັງກອນຢົກ. ນີ້ແມ່ນຕົ້ນອັນນີ້ ຕົ້ນດອກໄມ້ບໍ່ເອື້ອຍ? ຕົ້ນບໍ່ ຕົ້ນຫຍັງລະ? ຫຼາຍຕົ້ນ ມີແຕ່ຕົ້ນຈົນເຈົ້າຂອງບໍ່ຈື່. ຜັກແນວກິນແລ້ວຫຸ້ມເຮືອນ ຜັກຫຍັງມີເບິດທຸກຊະນິດ ຫອມບົວ ຜັກແຂ້ວ ຜັກ ເຮືອນຍັງບໍ່ໄດ້ແລ້ວເທື່ອ ອັນ ຖ່າຍຮູບແລ້ວ ໂອ້ຍ ຄົນໃດ ເຮືອນບໍ່ທັນໄດ້ແລ້ວ ມາຖ່າຍຮູບ ໃຈຮ້ອນ ໃຈຮ້ອນ ໃຈຮົນ ທົນບໍ່ໄດ້. ເຮືອນຍັງຮົກຢູ່ ນີ້ ບໍ່ຮົກດອກເນາະ ຮົກກະເຕັມໄປດ້ວຍແນວກິນ ຜັກຫຍ້າຂ່າຂີງ ຫອມບົວ ງາມໆ. ອັນນີ້ແມ່ນກາບໄມ້ ລາວຊື້ມາເຮັດສວນປູກຜັກ. ລາວກຳລັງຊິຕຳໝາກຕອງສູ່ກິນ. ມາເດີ ນີ້ ໝາກຕອງສົດໆ ຈາກ Grand Prairie ລາວເອົາມາ. ແຊບໆໂລດມື້ນີ້ຫັ້ນ. ມາເດີພີ່ນ້ອງເດີ ມາກິນນຳກັນ. ໄຂ່ສົດອີກ ຫຼາຍໄຂ່ລາວ. ໃຜຕ້ອງການຕິດຕໍ່ມາໄດ້ທາງຊ່ອງນີ້ເດີພີ່ນ້ອງ. ໄຂ່ສົດໆ ໄຂ່ປູປາ ມີຄົບແລ້ວບັດນີ້ ເພາະວ່າຊິລ້ຽງອັນນັ້ນ ກຸ້ງພ້ອມ ຫອຍພ້ອມ ລາວລ້ຽງໄວ້. ນີ້ແມ່ນຕຳໝາກຕອງ ຕຳໝາກຕອງແຊບໆ ຍົວໆ ມາກິນນຳກັນເດີ. Yes ໄປ ຫຼິ້ນນຳກັນລູກ ຫຼິ້ນນຳກັນລູກ. ມື້ວານນີ້ຫັ້ນກໍເອົາເຂົ້າໄປໄວ້ໃນ ໂອ້ ເອົາເຂົ້າໄວ້ໃນຕູ້ເຢັນ ຫາກມີຫຼາຍແຕ່ຢູ່ແມ່ນບໍ່ເອື້ອຍ? ຊ່ວງນີ້ມີຫຼາຍແຕ່ຢູ່ຊ່ວງນີ້. ມື້ວານນີ້ຫັ້ນກໍໄດ້ຫົກບໍ່? ໂອ້ ໄດ້ຫົກແຕ່ ຫົກແຕ່ໃຫຍ່ນີ້ບໍ່? ໂອ້ ມື້ນີ້ໄດ້ຫຼາຍກວ່າມື້ວານນີ້. ນີ້ ແມ່ນບໍ່ ບໍ່ມີຕາຍບໍ່? She don't want nothing on the mat. ໂອ້ ອັນນັ້ນບໍ່? Yeah. ຊິໄປເກືອເຂົ້າໄກ່ ຊິເກືອເຂົ້າໄກ່ ເຂົ້າຢູ່ໃນເລົ້າພຸ້ນນະວ່າເອື້ອຍ. ເຂົ້າຢູ່ໃນເລົ້າ ຝົນຕົກ ຝົນຕົກແຮງໆ ຍັງເປື້ອນເບິດ ບ່ອນໄກ່ກໍໄດ້ພຸ້ນ. ມັນອອກມາ ມັນກະ ມັນອອກມາ ມັນກິນແລ້ວ ກິນອີ່ມແລ້ວ. ດູ ມາພີ້ດູ ອູບໃນທີ່ຈັກບາດນະພີ້ ເບິ່ງ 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 ມາພີ້ມາ ມາພີ້. ຫັ້ນເດ ເພິ່ນບໍ່ໃຫ້ຈັບນະຫັ້ນໃດ. ເອີ ສົງໄສມັນຕື່ນສີເສື້ອເອື້ອຍນະ. ເອີ ຊິແມ່ນ. ເສື້ອມັນສີງາມຫຼາຍ ສີດອກຈານ. ເອົາເບິ່ງ ໄກ່ຄຸ້ນໆໜຶ່ງນະນີ້ ລາວມານຳດັງ. ໂອ້ ມີແຕ່ໂຕໃຫຍ່ ໂຕໃຫຍ່ໆເດ້ນີ້ ເຫັນບໍ່? ເອີ ຄຸ້ນໆໜຶ່ງເນາະ ຈັບງ່າຍ ຈັບໄດ້ ໄຂ່ຫຼາຍສຸດແລ້ວອັນນີ້. ໄກ່ເອົາມາໃໝ່ເດ້. ເອົາມາໃໝ່ບໍ່? ໂອ້ ມີຈັກຮ້ອຍ ມີຈັກອັນ ມີຈັກໂຕນີ້ເອື້ອຍ? ຮະ? ໂອ້ ຈັບເຂົ້າ. ໄປໃສ ຊິບອກໃຫ້ຈັບໄກ່. ອ້າວ ວ່າ ອ້າວ ຈັບເຂົ້າ. ສອງເຖົ້າຈັບໄກ່ບໍ່ໄດ້. ຈັກຄົນ ຂະໜາດໄກ່ອັນນີ້ໄດ້ຍັງບໍ່ທັນ. ມັນແລ່ນອອກມາ. ໄປ ເຂົ້າໄປໃນອີກ. ປິ່ນໜ້າມາສະບາຍດີພີ່ນ້ອງແດ່ຕິ. ສະບາຍດີ ສະບາຍດີພີ່ນ້ອງເບິດສຸຄົນເດີ ຂອບໃຈທີ່ຕິດຕາມເນາະ ຄລິກໄລ ຄລິກແຊ ຕິດຕາມແດ່ເດີ ຕິດຕາມເບິ່ງແດ່. ອັນນັ້ນ ສະເພາະອັນນັ້ນນະ ຊີວິດຢູ່ອັນນັ້ນ ຕ່າງແດນ. ຊີວິດເອື້ອຍຂ້ອຍພາກັນໄດ້ຈັບໄກ່ ມີໄກ່ມີຫຍັງຄືກັນກັບແບບບ້ານເຮົາແຫຼະ ບໍ່ຄ່ອຍຢູ່ແຖວນອກ. ເອີ ຢູ່ໃນເມືອງ ພາກັນມາ ຂີ່ອັນນັ້ນລົດໄປໃນເມືອງກໍ 45 ນາທີ. ນີ້ເດ ໄປ ເຂົ້າໄປອີກ. ຟາມນັ້ນນະ ຝົນຕົກມື້ຄືນນີ້ກໍປຽກເບິດເປື້ອນເບິດ. ເອີ ເປັດກໍມີ. ນ້ຳຖ້ວມອັນນັ້ນເຮົາແຫຼະ. ເອີ ນ້ຳຖ້ວມ ປາກຂະແຍງເຮົາເດ້. ປ່ຽນຊຸດບັດນີ້ເພິ່ນ. ນ້ຳຖ້ວມໝົດເລີຍ ຝົນຕົກແຮງ. ໂອ້ ໝາກອັນນີ້ເປັນແລ້ວ ເປັນ 2 ປີແລ້ວເດ້. ມັນລົມເດ້. ກິນສົ້ມແຊບເດ້. ໂອ້ ບໍ່ເປັນກິນ ເປັນຫຼາຍເນາະ ໝາກອັນນີ້. ອັນນີ້ນີ້ລົມລົງມາ ເຫັນບໍ່? ເບິ່ງໝາກແຕງ ໂອ້ ຢູ່ບ່ອນໃດກໍມີແຕ່ໝາກແຕງ ເຮົາແຮ່ງກິນໝາກແຕງ. ຮອດຍາມນະກິນສົ້ມບໍ່ເຈົ້າເອີຍ? ອຳລຳແຫຼະເຈົ້າ. ມັນບໍ່ສົ້ມ. ອັນນີ້ວ່າເຂົາໄປເກັບໄຂ່. ເອີ ເກັບເບິດແລ້ວບັດນີ້. ເກັບແລ້ວເດ້. ເອີ ເພິ່ນເກັບແລ້ວ ມີບ່ອນເຂົາເກັບໄຂ່. ໂອ້ ແປວ່າເຂົາເພິ່ນມີຫູກໄກ່ນະ. ລູກເປັນຄູ່ນະ. ມີຫູກໄກ່. ລູກລາວເຮັດຄັກໆໄດ້ບ່ອນເກັບໄຂ່ລາວ. ໂອ້ ມັນກໍ ມັນບໍ່ໄດ້ນັ່ງ ບໍ່ໄດ້ກົ້ມເນາະ ໃຫ້ວ່າຊັ້ນ. ມາແຕ່ໃສລຸງ? ປູກຕົ້ນໄມ້. ປູກຕົ້ນໜໍ່ໄມ້. ປູກໜໍ່ໄມ້. ພາກັນໄປພາຍເຮືອໄດ໋ນີ້ ລຸງຊິພາກັນໄປພາຍເຮືອ. ໂອ້ ລອງນີ້ເຮືອຂວາມ ພໍໃສ່ຫົວປຸກກັນເດີ. ເອີ ເຮືອຕົວນີ້ມັນງອນ. ນະ ເຮືອງອນ ບໍ່ຢ້ານ ຢ້ານເຮືອນງອນ. ໂອ້ ບັກສິງໄຄເອີຍ ເອີ ວອນມີຫຼາຍເວີຍ ຫຼາຍກໍ ເອີ ຍັງບໍ່ໄດ້ປູກ ຊິປູກ ເອົາໄປປູກ. ໄປນ້ອຍວ່າໃຫ້ຂ້ອຍເອົາອັນນັ້ນ ເອົາຕົ້ນມະເຂືອເມືອແດ່. ບໍ່ໃຫ້ ບໍ່ມາເອງ. ແໜ ເຮີ ຟັງໄວ້ເດີນີ້ເດີ ຄັນໃຜບໍ່ມາຫາບໍ່ເອົາໃຫ້ ຕ້ອງມາເອງວ່າຊັ້ນ ມາເອງເດີ. ມາເອງ ບໍ່ໃຫ້. ໃຜບໍ່ມາບໍ່ໃຫ້ເດີ ເບ້ຍແນວຜັກແນວຫຍ້າວ່າຊັ້ນ ເອື້ອຍລະຢາກໃຫ້ມາ ສະນັ້ນບໍ່ໄດ້ມາ. ໂອ້ ບໍ່ໄດ້ ບໍ່ໃຫ້ຈັກດີ. ບໍ່ແມ່ນວ່າຫຍັງນີ້ໃດ ອັນທີ່ບໍ່ໃຫ້ຫັ້ນແມ່ນອັນຢາກໃຫ້ເຂົາມາຫາ ຄັນເຂົາບໍ່ມາແລ້ວບໍ່ຝາກໃຫ້. ແກງໃສ່ໜໍ່ໄມ້ ເບິ່ງພຸ້ນ. ໃຊ່ ເບິ່ງ ຄືມັນກະເດືອດກະເດາະທີ່ສຸດ ທີ່ສອງເປັນໝາກແລ້ວ. ນ້ອຍເອີຍ ເຫັນບໍ່ນີ້ນະ ເຫັນບໍ່ ພຸ້ນ ໝາກເດ້ ຍອດໝາກອັນນີ້ ເອື້ອຍເຫັນບໍ່? ຢ່າຊິວ່າເດ້ເນາະ ເອີ ຜູ້ປູກຍັງບໍ່ທັນໄດ້ປູກ ເພິ່ນເປັນ ບັດນັ້ນເພິ່ນວ່າແມ່ນອີ່ຫຼີຊັ້ນເບາະ ເພິ່ນວ່າໄດ໋ ມັນເປັນໝາກແລ້ວ ຍັງວ່າ. ຮະ ຜັກທຽມເຮີ້ຍ ຕາຍ ຄືເປັນແນວນີ້ໃຫຍ່ແທ້. ເຮົາບໍ່ໄດ້ ນັ້ນມັນບໍ່ໄດ້ເທກແຄມັນ. ເອີ ຕາຍ ຄິດວ່າສິງໄຄພຸ້ນນະ. ເອີ ຢູ່ແຄມເຮືອນນະ ພຸ້ນນີ້ມັນກໍໄດ້ຫຼາຍ ເອົາໃບມັນໄປຕຳໃສ່ອັນນັ້ນ. ຜັກທຽມປູກກິນຫົວ. ເອີ ເປັນຫຍັງຊິກິນບໍ່ເປັນ? ເອີ ບໍ່ໄດ້ຢ້ານວ່າມີແບບໜຶ່ງຫັ້ນ ບໍ່ກິນໃບບໍ່ໄດ້ ກິນແຕ່ຫົວ. ອັນນັ້ນຫົວໃຫຍ່ ອັນນັ້ນໃບໃຫຍ່ພຸ້ນ ແກ່ພຸ້ນ. ຢູ່ໃນຂ້າງເຮືອນລາວແຮງຫຼາຍ ໃບຜັກທຽມ. ຮະ ຮະ ໂອ້ ຜັກໂຫມແມ່ຕີ້ຕິ. ເອົາ ເອີ ເອົາຢູ່ ເອົາຢູ່. ຊິໄປໃສນີ້ເອື້ອຍ? ຊິໄປພາຍເຮືອ. ໂອ້ ເອົາ ແລ້ວເຮືອບໍ່ເຫັນ. ເອີ ພາຍເຮືອເບິ່ງເຕົ່ານະ. ສຳມາວ່າຈັ່ງຊັ້ນ ກະໄດ້ວ່າເບິ່ງປາບໍ່ແມ່ນບໍ່? ປາກໍມີຢູ່. ນີ້ ເບິ່ງເຕົ່າ. ເບິ່ງເຕົ່າ ເຕົ່າຫຼາຍ ປາຫຼາຍ ເທິງເຕົ່າເທິງປາ. ເອີ ລາວອັນນັ້ນແຫຼະ ລາວຍ້າຍລາວ. ໂອ້ ລຸງນະຍ້າຍເຮືອ. ເອີ ຕອນນັ້ນເຮົາເຫັນຄົນນັ້ນ. ເອີ ເອີ ແມ່ນ ພາກັນມາເລາະສວນດິນ ເລາະສວນຍາມແລງ. ຊິພາກັນລົງພາຍເຮືອໄດ້ບັດນີ້. ເອົາ ເອົາໄປ. ຈະໄດ້ມັດໄວ້ຢູ່. ເຂົ້າໄປດອກ ເຮືອວອກ. ເຈົ້າແລ້ວເຂົ້າໄປ. ເຮືອງອນລະວ່າ ບໍ່ແມ່ນເຮືອວອກ. ດູຊິອັນນັ້ນບໍ່? ຮະ? ຮະ? ເບິ່ງ ເຮົາຈະໄປຢູ່ທາງພຸ້ນ. ເອີ ໄປ ໄປ. ເອີ ເອົາຂຶ້ນບັດນີ້. ມັນຊິຕົກແລ້ວ. ຕອນນີ້ກຳລັງພາຍເຮືອ ພາຍເຮືອດິນ. ມ່ວນບໍ່ເອື້ອຍ? ອ່າຮະ ລ່ອງເຮືອໂດຍລອຍດົງ. ໂອ້ ໄດ້ຮ້ອງເພງນຳອີກ. ເອົາເພງອີ່ຫຍັງກໍ ກໍຂະໜອງ ທັງບົວຈຸ່ມບົວບານ. ມາພາຍເຮືອດິນນຳກັນເດີພີ່ນ້ອງເອີຍ ມ່ວນຫຼາຍ. ເອີ ໂອ້ຍ ເປັດກໍບໍ່ເປັດພຸ້ນນະ. ຮະ? ໄດ້ເປັດກໍບໍ່ເປັດ. ເອົາດຶງເຮືອໄປນະ. ໂອ້ຍ ເພິ່ນຊິໄປຂ້າມໄດ້ ເຮືອເບົາ ດີວ່າເຮືອລະວັງມັນກໍຕົກ ເພາະວ່າມັນຫຼາຍໆ ມັນກໍບໍ່. ອືຮະ ດີ ວິວສວຍໆງາມໆ ມາຢາມໄດ້ເດີພີ່ນ້ອງ. ຊິພາ ກໍມີຜູ້ຢືນຢູ່ພຸ້ນເນາະ. ເອີ ຊິພາຂີ່ເຮືອດິນ ມັນ ອັນນີ້ ແລ້ວກໍຊິມາຈອດຢູ່ສາລານີ້ ໄປຂ້າງໝູ່ນັ້ນ ຂີ່ອ້ອມນະ ຄັນຊິວ່າ ຂີ່ອ້ອມແອ້ມ ໃນປ່າບໍ່ໄດ້ເອົາຫົວອາຫານປາມາບໍ່ເອື້ອຍ? ມັນເບິດແລ້ວບໍ່? ໂອ້ຍ ໃນໜອງນີ້ມີປາຫຼາຍເດ້ນີ້. ເປັນຈັ່ງຊີ້ເດ້ ໃຫ້ອັນນັ້ນ ຢືນຢູ່ພຸ້ນເດ້ເນາະ. ແມ່ນ ເອີ ບໍ່ໄດ້ມີຜູ້ໜຶ່ງຢືນຢູ່ຊີ້ນະ. ຢ່າ ຄັກ. ຕອນນີ້ກຳລັງຊິອັນນັ້ນ ເອົາເຮືອໄປໜອງອີກໜອງໜຶ່ງ ຢູ່ເບື້ອງໜຶ່ງ. ຕອນນີ້ພາຍແລ້ວ ໜອງນີ້ຕ່າງຫາກ ແລ້ວກໍຊິໄປອີກໜອງໜຶ່ງ ແລ້ວຊິຫາມເຮືອໄປໄດ້ບັດນີ້. ນີ້ເດ້ໜອງໂຕນີ້ ຢູ່ທາງຂ້າງ. ເອີ ວັນສຸກ ວັນເສົາ ວັນອາທິດ ກໍພາກັນມາຫາເລາະຫຼິ້ນນຳກັນ. ແມ່ນໜອງນີ້ ໜອງນີ້ເດ້. ມາເດີ ມາຢາມເດີ ຊິພາພາຍເຮືອຫຼິ້ນໜອງນັ້ນບັດນີ້. ໜອງນັ້ນກໍມີປາບໍ່ເອື້ອຍ? ໜອງນັ້ນມີປາບໍ່? ມີຫັ້ນແຫຼະ. ໂອ້ ມາ ມີກັນ ມີປາອີກ. ໂອ້ຍ ມັນໜັກເອື້ອຍ ມັນເປັນໄປບໍ່ໄດ້. ໜັກໄດ໋ເອື້ອຍ. ໄປໜອງນະ ເອົາແມ່ດອນ. ອັນນັ້ນໄມ້ຫຍິບນ້ອງຊິຂາດຕິ? ເອີ ກໍແມ່ນ. ເອີ ບັດໄມ້ຫຍິບຂາດ ບໍ່ມີໃຜມາດຶງຊ່ອຍໄດ້. ໄມ້ຫຍິບຂາດ. ຕອນນີ້ກຳລັງພາຍເຮືອ ຕຶກປາໄປ ຊິຕຶກປານຳໄດ້ບັດນີ້. ເອົາປາໂຕນັ້ນເດ້. ເອົາໂຕໃດ? ເອົາໂລດ. ປານ້ອຍຫຼືປາໃຫຍ່? ໂຕໃຫຍ່ລະເອົາໂລດ. ເອີ ໂອ້ຍ ຄືຫຼາຍໆຄັກ. ໂອ້ ນຳຫຼັງບໍ່ເຫັນ. ກຳລັງຕາກປາເດີພີ່ນ້ອງເດີ. ອັນນີ້ ມັນຢູ່ອັນນັ້ນນະ. ຮະ? ປາມັນຢູ່ໃນຝັ່ງ. ໂອ້ ປາມັນຢູ່ຝັ່ງພຸ້ນ. ແຕ່ຈາກຕອກຕາກໍໄດ້ເອົາ ບໍ່ໄດ້ຈັກໂຕ. ໂອ້ ມັນຢູ່ເດິກບໍ່? ໂອ້ຍ ເລິກເດ້. ໂອ້ ແມ່ນບໍ່? ເລິກໄດ໋ໂຕນີ້ນະ. ເຈົ້າລ້ຽງຫຍັງແດ່ຢູ່ໃນນີ້? ປາ. ປາຫຍັງ? ພາກັນຢູ່ເຮືອຈົນໄອຄອກໆ. ປາອັນນັ້ນ ປາກ້າ ແລ້ວກໍປາອັນ ປາກົດ. ໂອ້ ປາກ້າ ແລ້ວກໍປາກົດ. ໂອ້ ຄັກເດ້ ມ່ວນເດ້. ແນວອື່ນມາ. ອັນນີ້ມັນມາ ພາກັນມາຫຼິ້ນຢູ່ບ້ານເອື້ອຍເພິ່ນ ແບບວ່າ ເພິ່ນມີໜອງເດ້ ມີໜອງ ຍ້ອນຍຸກ ລ້ຽງປາຢູ່ ຍ້ອນຍຸກ. ດົນໆມາຫຼິ້ນນຳກັນເທື່ອໜຶ່ງ ກໍມ່ວນໄດ໋ພີ່ນ້ອງເອີຍ ຢູ່ນີ້ ເພາະວ່າຢູ່ແບບທຳມະຊາດ ບ້ານນອກບ້ານນາ. ເອີ ລາວມັກປູກຫັ້ນປູກນີ້ ຂ້ອຍເອງກໍປູກຄືກັນ ແຕ່ວ່າບໍ່ຫຼາຍຄືລາວ ຄ້າຍໆກັບວ່າລາວດຸກ່ອນຫັ້ນນະ. ເຫັນເດ້ ຜູ້ໜຶ່ງປູກຂອງກິນ ຜູ້ໜຶ່ງປູກດອກໄມ້. ເອີ ແລ້ວກໍຊິພາໄປເຮືອນເອື້ອຍອີກມື້ໜ້າ ໄປຊົມສວນ. ດອກໄມ້ມັນປົ່ງພຸ້ນແຫຼະ ດອກໄມ້ຍັງບໍ່ປົ່ງຈ້ະ. ເອີ ເດີ ໃສ ໂອ້ ງົວອີກບໍ່ຫັ້ນ? ເບິ່ງບັດນີ້ ໝໍ້ ມີງົວນຳ. ອັນນີ້ກໍພາຍໄດ້ຄືກັນ. ເອີ ມັນກໍໄປຢູ່ເດ້. ລ້ຽງງົວ ລ້ຽງງົວ. ດີແຕ່ບໍ່ມີຄວາຍນຳເນາະ ຢູ່ນີ້ເນາະ. ນົກຂາວກໍມີ ເຂົາໄປກິນປາ. ໂອ້ ແມ່ນບໍ່? ນົກກະຍ່າງຂາວບໍ່? ໂອ້ ຄັກໆໆ ກິນລົມຊົມວິວ. ນີ້ ຕາໂຈມານີ້ຄືຊິ ນີ້ ໂອ້ ມ່ວນເນາະ ດົນໆມາເທື່ອໜຶ່ງ. ອາກາດດີໄດ໋ຍາມນີ້. ຮະ? ນີ້ ໜອງນັ້ນໜອງໜຶ່ງ ໜອງນີ້ໜອງໜຶ່ງ. ເຫັນບໍ່? ເອີ ລືມພາຍເຮືອບໍ່? ເອີ ລືມ ກັບ ເອີ ເຮົາຊິໄປທາງພີ້ນີ້ ເຮົາກໍ ເອີ ເອົາພາຍ ນ້ອງເປັນຜູ້ນັ່ງເບິ່ງ. ໃສເປັດ? ໂອ້ຍ ແມ່ນແທ້ໆເດ້. ເປັດໄຂ່ບໍ່? ສົງໄສເປັດໄຂ່ຢູ່ໃນຫັ້ນແຫຼະວ່າຊັ້ນ. ເປັດລາວກໍຫຼາຍໂຕຄືກັນນະ ລ້ຽງໄວ້. ໄຂ່ສະໄຂ່ສາຍເປັດເພິ່ນເດ້. ດຽວໄປແວ່ເບິ່ງມັນນີ້ ໄຂ່ແທ້ໆແລ້ວ ເບິ່ງລັກສະນະຫັ້ນ. ໃສ່ໄຂ່ ມີໄຂ່ບໍ່? ເອີ ຫັ້ນເດ້ ໄຂ່ ຢ້ານຕົກລົງນ້ຳເບິດ. ຕົກໝົດແລ້ວ ຍັງແຕ່ໜ້ອຍດຽວ. ຕົກລົງນ້ຳ. ໂອ້ ເພິ່ນມາ ເພິ່ນມາໄຂ່ຢູ່ແຕ່ດົນໄດ໋ນີ້ເນາະ. ເອີ ໂອ້ ໄດ້ໄຂ່ອີກຫັ້ນເດ້. ເອີ ຫວງໄຂ່. ເອີ ເອົາ ເກັບເອົາໄຂ່. ເອົ້າ ເຈົ້າໄດ້ຕົກໄດ້ຫັ້ນເອື້ອຍ. ຕົກດອກລຸ້ນນີ້ ລຸ້ນນີ້ສະຫຍາມຂອງແທ້. ໄປເກັບເອົາໄຂ່ເປັດ. ໄດ້ບໍ່ໄຂ່? ຝົນຕົກ ເດ້ ໃສ່ ຝົນຕົກ ໜ່ວຍໃຫຍ່ບໍ່? ໂອ້ຍ ເອົາ ມັນຕົກແຕກໄດ້ໄວ້ຈັ່ງຊີ້. ຝົນມັນຕົກ ແລ້ວມັນລົງລຸ່ມ ເດ້ ທີ່ເຂົາເຜົາຫອມນີ້ບັດນີ້. ເອົ້າ ໝູນປ່າໝູນດົງ. ຮະ? ໃສ່ເປັດນ້ອຍຢູ່ໃສ? ເດ້ ເປັດນ້ອຍຢູ່ໃນຫັ້ນເດ້. ເດ້ ເປັດນ້ອຍລາວຢູ່ໃນຫັ້ນ ຍຽບໆໆໆຢູ່ຫັ້ນເດ້. ອ່າຮະ ຢ່າເຫັນເດ້. ເດ້ ເດ້ ອັນນີ້ແມ່ນໂຕບ່ອນທີ່ວ່າລ້ຽງໄກ່ຢູ່ໃນ ແລະ ເຮັດປະຕູອອກມາ ມັນມາກິນນ້ຳ. ເອີ ແລະໃຫ້ເປັດຫັ້ນລອຍອອກມາແຕ່ທາງໃນ ຫຼືວ່າໄກ່ເພິ່ນຢາກລົງມາກິນນ້ຳຢູ່ນີ້ກໍໄດ້. ມີເປັດມີໄກ່ເດ້ ຕໍ່ອອກມາ ຄັນຊິວ່າ ແລະທາງໃນຫັ້ນແມ່ນບ່ອນເພິ່ນໄຂ່ ສາມາດອອກມາລອຍຫຼິ້ນນ້ຳໄດ້ວ່າຊັ້ນຊະ. ເດ້ ເດ້ ເຫັນບໍ່? ເອີ ເຂົາພາຍເຮືອມື້ນັ້ນແບບນີ້ເນາະ. ອ່າຮະ ເດ້ ເຫັນບໍ່? ເປັນຫຍຸ້ມໆຢູ່ໃນໆ ເຫັນໜ້ອຍໜຶ່ງດອກ. ເອີ ທາງນີ້ຈ້ະ ເດ້ ໄດ້ຜັກອັນນັ້ນນະ. ຜັກອີ່ຫຍັງ? ຜັກຫົມ ຜັກຫົມກັບອັນນີ້ ຜັກຊີ ຜັກຊີ. ເອີ ໄປກິນກັບປົ່ນ ໄປກິນກັບປົ່ນ ແຊບແທ້ໆເດີ. ອັນນີ້ກໍໄດ້ແນວບັກເຂືອ ລາວຊິເອົາໄປປູກ. ອັນນີ້ຜູ້ໃດເຄີຍເຫັນຢູ່ບໍ່ ອັນນັ້ນນະ ທີ່ສັງເກາະ ໃບຜັກທຽມກໍ ເອີ ໃບຜັກທຽມສ້າງ ເຫັນບໍ່ຊິ? ເກັບ ໃບກະທຽມກ່ອນເດີ ຕຳເຂົ້າປຸ້ນ. ຢ່າ ໃສ່ຕຳເຂົ້າປຸ້ນ ໃສ່ກັບຕຳເຂົ້າປຸ້ນ. ເອີ ມື້ອື່ນໄດ້ຈະໄປການນະ? ບໍ່ ບໍ່ໄດ້ໄປ ຊິເກັບໄປອັນນັ້ນ ໃສ່ຕຳເຂົ້າປຸ້ນເຮົາ. ເອີ ຕຳເຂົ້າປຸ້ນກິນນຳກັນ. ມາຕຳເຂົ້າປຸ້ນເດີ. ໃສ່ ໄດ້ຫຼາຍເຕີບແລ້ວບໍ່? ເດ້. ເອີ ເຮົາກໍມາຕັດສອຍເນາະ. ອືຮຶ ເອີ ໄປບັດນີ້ ໄປເກັບເອົາແນວອື່ນ ເອົາຈົນບໍ່ມີໝ່ອງຖືພຸ້ນແຫຼະ. ເອີ ໄດ້ເບິດທຸກຢ່າງ ກໍຍັງວ່າ ມາສວນລາວ. ເອົາຈ້ະ ເລາະແຖວນີ້ແຫຼະ ເລາະບໍ່ເມື່ອຍຈັກເທື່ອນີ້ຫັ້ນ ໜັກໜ່ວງ ຄັນເປັນແບບນີ້. ມາແຕ່ເຊົ້າຮອດຄ່ຳ ມາແຕ່ເຊົ້າຮອດຄ່ຳ. ເອົາໄປໄວ້ກ່ອນເນາະ. ເອີ ດອກໄມ້ລາວປູກ. ເຈົ້ານີ້ກໍເບື້ອງນີ້ກໍຂຶ້ນເບື້ອງ. ເອີ ລາວປູກຕົ້ນບົວໃສ່ ແມ່ນ ເອີ ຊົມວິວຂະໜາດນະ. ເອີ ແຕ່ກີ້ຜັກຕົບເຕັມເບິດແຖວນີ້. ບໍ່ໄປທາງນັ້ນ. ເອີ ຍ່າງບໍ່ໄດ້ລະ. ຈະຊິເອົາຄ້ອນໄປເຮັດອີ່ຫຍັງ? ຮະ? ງ່ອຍນົກ. ງ່ອຍນົກຢູ່ໃສ? ນົກຢູ່ໜ້າບ້ານເດ້. ອ້ ກະຖາງນົກເອື້ອຍ. ເປັດມານອນໄຂ່ຢູ່ນີ້. ມັນແຕະໃຫຍ່ເດ້ ໄປເອົາໄຂ່ ແຕະລະເຈັດໄຂ່ແລ້ວ. ເອົາແຕະໃຫຍ່ເດ້ ຂ້ອຍເອົາແຕະໃຫຍ່ ເອົາຈັກແຕະຈ້ະ? ແຕະໃຫຍ່ຫັ້ນ ແຕະນ້ອຍ. ຈ້າ ຢ່າ ຂ້ອຍຊື້ສອງ. ຕັ້ງສອງ ເພາະວ່າມັນອັນນັ້ນ ມັນເປັນ 3 ໂລເດ້. ຈ້າ ມາເອົາໄຂ່ນຳລາວເດ້ ໄຂ່ມີແຕ່ງາມໆ ເປີດເບິ່ງເອື້ອຍ ງາມແທ້ງາມຫວານ ງາມໆເດ້ ໄຂ່ອໍແກນິກ ໄຂ່ຈາກອັນໄກ່ລະໂລດ ໄກ່ກະແລ່ນກິນຢູ່. ຂອບໃຈເດີເອື້ອຍເດີ ຂອບໃຈຫຼາຍໆ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເດີພີ່ນ້ອງເດີ ຊິກັບເມືອກ່ອນ ເອົາໄຂ່ແລ້ວ. ຄັນຊັ້ນເຮົາຊິມາແວ່ໃຫ້.